ຫ້ອງການຄຸ້ມຄອງຍານພາຫະນະ ແລະ ການຂັບຂີ່ ສາຂາເມືອງປາກງື່ມ ນະຄອນຫຼວງວຽງຈັນ ພາຍຫຼັງທີ່ໄດ້ເລີ່ມກໍ່ສ້າງມາຕັ້ງແຕ່ເດືອນມັງກອນ 2025 ຈົນວ່າມາຮອດວັນທີ 30 ເດືອນມີນາ 2025 ນີ້ ກໍໄດ້ສຳເລັດການກໍ່ສ້າງ 100 ສ່ວນຮ້ອຍ ແລະ ພ້ອມດຽວກັນນີ້ກໍໄດ້ມີພິທີເປີດການນຳໃຊ້ຢ່າງເປັນທາງການໃນມື້ວັນທີ 2 ພຶດສະພານີ້. ໃຫ້ກຽດເຂົ້າຮ່ວມໂດຍມີທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ຄຳມູນ ຕຽງທະລາດ ເຈົ້າເມືອງເມືອງປາກງື່ມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ບຸນປອນ ບຸນສົມຫວັງ ຫົວໜ້າກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ການສ້າງສາຂາເມືອງປາກງື່ມແຫ່ງນີ້ແມ່ນເປັນສາຂາທີ 4 ໂດຍການກໍ່ສ້າງຫ້ອງການຄຸ້ມຄອງຍານພາຫະນະ ແລະ ການຂັບຂີ່ສາຂາເມືອງປາກງື່ມ ແມ່ນໄດ້ຮັບການອະນຸມັດໃນເນື້ອທີ່ດິນຈາກເຈົ້າເມືອງເມືອງປາກງື່ມ ໃຫ້ຢູ່ບ້ານນາຊອນ ມີເນື້ອທີ່ທັງໝົດແມ່ນ 19,680 ຕາແມັດ, ໄດ້ເລີ່ມລົງມືກໍ່ສ້າງມາຕັ້ງແຕ່ເດືອນມັງກອນ 2025 ແລະ ກໍໄດ້ສຳເລັດ 100 ສ່ວນຮ້ອຍໃນເດືອນມີນາ 2025. ອາຄານຫ້ອງການແຫ່ງນີ້ແມ່ນມີເນື້ອທີ່ທັງໝົດ 1,380 ຕາແມັດ, ປະກອບມີຫ້ອງການເຮັດວຽກພະນັກງານ, ຫ້ອງປະຊຸມ, ຫ້ອງເກັບກຳຂໍ້ມູນເຊີເວີ, ຫ້ອງບໍລິການ ແລະ ລໍຖ້າຂອງແຂກ, ພ້ອມທັງຫ້ອງການອາຄານ, ຫ້ອງການຄັງເງິນ, ຫ້ອງການຊັບສິນຂອງນະຄອນຫຼວງວຽງຈັນ, ຫ້ອງຕຳຫຼວດຕິດປ້າຍ, ຫ້ອງນ້ຳສຳລັບພະນັກງານ ແລະ ແຂກ. ລວມມູນຄ່າຂອງການກໍ່ສ້າງອາຄານດັ່ງກ່າວນີ້ແມ່ນ 4 ຕື້ 258 ລ້ານກວ່າກີບ, ມີເສັ້ນທາງເພື່ອເຂົ້າຫາໃນການກວດກາເຕັກນິກສອງຊ່ອງທາງ. ໃນເບື້ອງຕົ້ນນີ້ແມ່ນຈະເປີດໃຫ້ບໍລິການນຳໃຊ້ກ່ອນໜຶ່ງຊ່ອງ, ເຊິ່ງປະກອບມີເຄື່ອງວັດແທກ, ເຄື່ອງກວດກາເຕັກນິກທີ່ທັນສະໄໝສຳເລັດແລ້ວ ສາມາດໃຫ້ບໍລິການລົດເບົາ, ລົດບັນທຸກ ແລະ ລົດໂດຍສານ. ໃນນັ້ນປະກອບມີເຄື່ອງກວດກາສຽງ, ຄວັນ, ລະບົບໄຟ, ແສງສະຫວ່າງ, ລະບົບເບກ, ຊ່ວງລ່າງ ແລະ ສູນລໍ້. ອຸປະກອນຮັບໃຊ້ເຂົ້າໃນສູນແຫ່ງນີ້ລ້ວນແຕ່ເປັນເຄື່ອງມືທີ່ທັນສະໄໝ ແລະ ໄດ້ມາດຕະຖານສາກົນ. ລວມມູນຄ່າຂອງຊຸດເຄື່ອງດັ່ງກ່າວນີ້ແມ່ນ 200,000 ກວ່າໂດລາສະຫະລັດ. ນອກຈາກນີ້ກໍຍັງໄດ້ປະກອບສ່ວນທາງດ້ານອຸປະກອນຮັບໃຊ້ໃຫ້ແກ່ຫ້ອງການ ເພື່ອເປັນການອຳນວຍຄວາມສະດວກໃຫ້ແກ່ການຈັດຕັ້ງປະຕິບັດວຽກງານ, ພ້ອມທັງສາມາດຮອງຮັບໃຫ້ແກ່ພໍ່ແມ່ປະຊາຊົນທີ່ຈະມາໃຊ້ບໍລິການໃຫ້ໄດ້ເຖິງຄວາມສະດວກສະບາຍ, ໂດຍສະເພາະກໍແມ່ນຂະຫຍາຍຈຸດບໍລິການໃນການຂຶ້ນທະບຽນ, ການກວດກາເຕັກນິກ, ລວມທັງການສອບເສັງການຂັບຂີ່ສູ່ຮາກຖານບັນດາເມືອງທີ່ມີເງື່ອນໄຂ ເພື່ອເປັນການອຳນວຍຄວາມສະດວກໃນການກວດກາເຕັກນິກ, ການຂຶ້ນທະບຽນຍານພາຫະນະ ແລະ ການສອບເສັງໃບຂັບຂີ່ໃຫ້ສັງຄົມໄດ້ທົ່ວເຖິງ, ທັງເປັນການຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນທີ່ຕິດພັນກັບສະພາບທາງດ້ານເຕັກນິກຂອງຍານພາຫະນະ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ, ລວມໄປເຖິງການສ້າງລະບົບຖານຂໍ້ມູນກັບພາກສ່ວນທີ່ກ່ຽວຂ້ອງຂອງທາງພາກລັດ ໃນການເຊື່ອມໂຍງການຂຶ້ນທະບຽນ, ການສອບເສັງໃບຂັບຂີ່ ເພື່ອໃຫ້ການຄຸ້ມຄອງ, ບໍລິຫານ ແລະ ບໍລິການມີປະສິດທິພາບທີ່ສູງຂຶ້ນ, ນຳໃຊ້ລະບົບ ICT ທີ່ທັນສະໄໝ ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝກ້າວໜ້າ ເຂົ້າໃນການຄຸ້ມຄອງການເກັບລາຍຮັບຕາມກົນໄກປະຕູດຽວ, ການຈ່າຍເງິນຜ່ານລະບົບທະນາຄານ ເພື່ອເປັນການປ້ອງກັນບໍ່ໃຫ້ມີລາຍຮັບທີ່ຕົກເຮ່ຍເສຍຫາຍ. ສະນັ້ນເຫັນໄດ້ເຖິງຄວາມສຳຄັນ ແລະ ຄວາມຈຳເປັນໃນໄລຍະໃໝ່ຕໍ່ກັບວຽກງານດັ່ງກ່າວ, ທາງກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ຈຶ່ງໄດ້ມີການຂະຫຍາຍຈຸດບໍລິການຮັບໃຊ້ແກ່ສັງຄົມອອກເປັນຫຼາຍສາຂາ ເພື່ອພ້ອມທັງເປັນການປັບປຸງຍົກລະດັບການບໍລິການໃຫ້ຮັບປະກັນທາງດ້ານວິຊາການທັນສະໄໝ, ວ່ອງໄວ, ໂປ່ງໃສ ເພື່ອສາມາດໃຫ້ບໍລິການແກ່ປະຊາຊົນກໍຄືສັງຄົມໄດ້ຢ່າງທົ່ວເຖິງ ແລະ ກວ້າງຂວາງ.